ຕໍ່ໄປນີ້ຂ້າພະເຈົ້າຈະມາແກ້ ແລະ ອະທິບາຍຕໍ່ຂໍ້ ຂ ຊຶ່ງເປັນຈັ່ງໃດ ໄປເບິ່ງນຳກັນ. ຂໍ້ ຂ ສິ່ງທີ່ເຂົາໃຫ້ມາແມ່ນສອງແວ່ນ ສອງແວ່ນ ຄືແວ່ນທີໜຶ່ງ ນີ້ແມ່ນຫຼານແວ່ນ ເອົາສອງແວ່ນມາຕໍ່ກັນ ຕໍ່ກັນເປັນມຸມ 90 ອົງສາ. ເມື່ອເອົາວັດຖຸໜຶ່ງໃສ່ເຄິ່ງກາງຂອງມັນ ໃສ່ສາກໄປ ໃສ່ແວ່ນທີໜຶ່ງ ໄລຍະແຕ່ນີ້ A0 ຫາແວ່ນ ໜ້າແວ່ນຈະເທົ່າກັບໄລຍະແຕ່ແວ່ນຫາຫຼັງແວ່ນ. ຮູບ ເຮົາຈະໄດ້ຮູບທີໜຶ່ງ. ຕໍ່ໄປນັ້ນເຮົາຈະໃສ່ແວ່ນຕົວທີສອງ ໄລຍະນີ້ຂະໜານ ໄລຍະນີ້ຕ້ອງຕັ້ງສາກ ແລະ ໄລຍະນີ້ຕ້ອງເທົ່າກັນ A0 ໄລຍະແຕ່ A0 ຫາແວ່ນຕົວທີສອງ ແລະ ໜ້າແວ່ນຕົວທີສອງຫາ A2 ຕ້ອງເທົ່າກັນ ໃສ່ສາກໄປ. ຈາກນັ້ນໃສ່ສາກຕໍ່ໄປກັບແວ່ນຕົວທີສອງ ນີ້ແມ່ນສ່ວນແກ່ນຍາວຂອງມັນ ໃສ່ສາກໃສ່ແວ່ນຕົວທີໜຶ່ງ ຕັ້ງສາກມາຕັດພີ້ ແລ້ວຫຼັງຈາກນັ້ນເຮົາກໍໃສ່ສາກອີກ ຕໍ່ຈາກນັ້ນເຮົາໃສ່ສາກຈາກຈຸດນີ້ໄປຫາແວ່ນຕົວທີສອງ ໄລຍະນີ້ ໄລຍະນີ້ເທົ່າກັນ ໄລຍະນີ້ ໄລຍະນີ້ຕ້ອງເທົ່າກັນ ໄລຍະນີ້ຕ້ອງເທົ່າກັນ ແລະ ໄລຍະນີ້ຕ້ອງເທົ່າກັນ. ຫຼັງຈາກນັ້ນເຮົາເຫັນວ່າສາມເສັ້ນມັນຕັດກັນຢູ່ຈຸດດຽວ ມັນຈະໄດ້ຮູບສຸດທ້າຍຂອງມັນ. ຫຼັງຈາກນັ້ນໄປສັງເກດວ່າໄດ້ຈັກຮູບ ໄດ້ສາມຮູບ ຮູບທີໜຶ່ງ ຮູບທີສອງ ຮູບທີສາມ. ຈະນຳໄປໃສ່ສູດ ສູດ n ເທົ່າກັບ 360 ສ່ວນອັນຟາລົບໜຶ່ງ ເຮົາໄດ້ອັນຟາແມ່ນ 90 ແທນໃສ່ເລີຍ n ເທົ່າກັບ 360 ສ່ວນ 90 ລົບໜຶ່ງ ເທົ່າກັບ 4 ລົບ 1 ເທົ່າ 3 n ເທົ່າ 3. ເຮົາໄປເບິ່ງຮູບທີ່ເຮົາແຕ້ມມາກໍມີສາມຮູບຄືກັນ. ດັ່ງນັ້ນ ສະຫຼຸບໄດ້ວ່າຖືກຕ້ອງ. ອີກຢ່າງໜຶ່ງ ຖ້າເຮົາແຕ້ມຮູບ ແລ້ວຈຳນວນຮູບຢູ່ໃນທີ່ເຮົາແຕ້ມນະ ກັບສູດນະບໍ່ເທົ່າກັນ ສະແດງວ່າເຮົາຜິດເນາະ ແຕ້ມຜິດ ຫຼືວ່າແຕ້ມສູດຜິດ. ສຳລັບຂໍ້ ຂ ມັນປ່ຽນເທົ່ານີ້. ຂໍຂອບໃຈ.